ວັນຈັນ ວັນທີ 9 ຂອງເດືອນ 1 2023. ເຫດຜົນທີ່ຕ້ອງເດີນທາງມາວຽງຈັນ ກະຍ້ອນວ່າ ຄືທີ່ເຮັດໄປ EP ແລກເນາະ ວ່າຊິໄປເຮັດວີຊາຣັນ ກະຄືຊິຂ້າມຈາກທ່າແຂກໄປນະຄອນພະນົມ, ແຕ່ພະນັກງານຕວດສອບເອກະສານພົບວ່າພາສປອດເບິດອາຍຸຕັ້ງແຕ່ປີກາຍ ຕັ້ງແຕ່ປີ 2022 ຕັ້ງແຕ່ January of 2022 ຊຶ່ງໂຕເອງກໍບໍ່ຮູ້ ເພາະວ່າທຸກ 2 ເດືອນກໍມີແຕ່ໄປຕໍ່ວີຊາເນາະ ແລະ ພະນັກງານທີ່ຕໍ່ວີຊາໃຫ້ ພະນັກງານທີ່ຕວດສອບເອກະສານທີ່ຕໍ່ວີຊາໃຫ້ ກໍບໍ່ຮູ້ ກໍບໍ່ເຫັນ ກໍບໍ່ຮູ້ວ່າພາສປອດເຮົາເບິດອາຍຸ. ເພາະສະນັ້ນກໍເລີຍຕ້ອງໄດ້ເດີນທາງມາວຽງຈັນ ເພາະວ່າຢູ່ວຽງຈັນມີກົງສຸນ ກົງສຸນເມກາ ກະໄປເບິ່ງວ່າຊິເກີດຫຍັງຂຶ້ນເນາະ ເພິ່ນຊິວ່າມາຈັ່ງໃດ ຊິຖືກປັບເທົ່າໃດ ຊິຖືກສົ່ງກັບປະເທດເມກາບໍ່. ບໍ່ແມ່ນວ່າອອກມາວຽງຈັນເພື່ອຊິມາກິນອາຫານແຊບໆ ມາ Starbucks ມາຊັອບປິງ ມາຊື້ຂອງ ອັນນັ້ນກໍຄືຜົນພອຍໄດ້ເນາະ. ແຕ່ວ່າຈຸດປະສົງທີ່ແທ້ຈິງ the real reason is ມາ renew passport ທີ່ເບິດອາຍຸມາເປັນເວລາປີໜຶ່ງແລ້ວ. ກ່ອນຊິອອກໄປກໍຊິໄປແວະຖ່າຍຮູບ ເພາະວ່າການທີ່ເຮົາໄປຕໍ່ພາສປອດ ຄືຊິຄິດວ່າຕ້ອງໃຊ້ຮູບຢູ່ແລ້ວເນາະ ບໍ່ໄດ້ເຂົ້າໄປເບິ່ງຂໍ້ມູນ ເພາະວ່າຄັນໄປເບິ່ງຂໍ້ມູນລະ ຫຼາຍຄົນກໍເວົ້າໄປຄົນລະແນວຫັ້ນນະ ແລະ ເຮົາຢູ່ນີ້ແລ້ວ ເຮົາກໍໄປຄົ້ນຄວ້າ ໄປພໍ້ດ້ວຍຕົວເອງ ໄປເຮັດໃຫ້ ໃສໆເຮົາກໍຕ້ອງໄປຢູ່ແລ້ວ ເຮົາກໍຕ້ອງຮູ້ ກໍຕ້ອງເຫັນ ກໍຕ້ອງໄດ້ຮຽນຮູ້ຢູ່ແລ້ວ. ເພາະສະນັ້ນກໍເລີຍຊິໄປແວະຖ່າຍຮູບກ່ອນ ໄປແວະຖ່າຍຮູບ ແລ້ວກະຊິເລີຍໄປກົງສຸນເມກາເນາະ ວ່າເພິ່ນຊິວ່າມາຈັ່ງໃດ. ກະພີ່ນ້ອງທີ່ເຂົ້າມາຮັບຟັງຮັບຊົມ ທີ່ຕິດຕາມເລື່ອງລາວຂອງ US passport ທີ່ expire ຢູ່ລາວ ຢາກຮູ້ເລື່ອງລາວວ່າຊິເກີດຫຍັງຂຶ້ນ ຊິຖືກປັບເທົ່າໃດ ຊິຖືກສົ່ງກັບເມືອປະເທດເມກາບໍ່ ກະ stay tuned ເນາະ stay tuned ແລ້ວກະຢ່າລືມກົດຕິດຕາມເພື່ອຊິບໍ່ພາດເລື່ອງລາວຕໍ່ໄປ ແລ້ວກະຊ່ອຍແຊໄປແດ່ ເພື່ອຊິເປັນປະໂຫຍດຕໍ່ຫຼາຍໆຄົນທີ່ກຳລັງຄິດວ່າຊິເດີນທາງຫັ້ນນະ ຊິເດີນທາງອອກນອກປະເທດ ໄປທ່ອງທ່ຽວ ຫຼືວ່າໄປຢາມພີ່ຢາມນ້ອງ ຊິໄດ້ລະວັງກັນເອົາໄວ້ເນາະ. 'Cause ຂ້ອຍຜິດພາດແລ້ວ ກໍບໍ່ຢາກໃຫ້ຫຼາຍໆຄົນຜິດພາດ. ມັນເສຍເວລາ ມັນເສຍເງິນ ມັນອາດຊິເສຍຫຼາຍໆຢ່າງ ເຮົາບໍ່ຮູ້. ເພາະສະນັ້ນກະຕາມຊົມຕໍ່ໄປວ່າອີ່ຫຍັງຊິເກີດອີ່ຫຍັງຂຶ້ນແດ່. ຂອບໃຈທຸກຄົນທີ່ເຂົ້າມາຮັບຟັງຮັບຊົມ ແລ້ວກະ stay tuned ໂອເຄ ບໍ່ຕ້ອງ stay tuned ວ່າເລື່ອງລາວຊິເປັນຈັ່ງໃດ. ຂໍຂອບໃຈ. ຊິມາອັບເດດຕື່ມເລື່ອງພາສປອດໜ້ອຍໜຶ່ງເນາະ ກໍຄືວ່າວັນຈັນໄປ ເພິ່ນເອີ້ນກົງສຸນແມ່ນບໍ່? ພາສາລາວເຮົາເອີ້ນວ່າສະຖານທູດເນາະ. ມື້ວັນຈັນໄປສະຖານທູດເມກາ ແຕ່ວ່າບໍ່ໄດ້ພົບໃຜ ໄດ້ເວົ້າໂທລະສັບ ໄດ້ລົມກັບເຈົ້າໜ້າທີ່ຢູ່ສະຖານທູດທາງໂທລະສັບ ກະເລົ່າໃຫ້ເພິ່ນຟັງວ່າບັນຫາຂອງເຮົາແມ່ນຫຍັງ ກໍຄືວ່າເຮົາມາທ່ຽວ ແລະ ມາຕົກຄ້າງຢູ່ປະເທດລາວໃນຊ່ວງໂຄວິດ ເປັນເວລາ 3 ປີ ແລະ ພາສປອດເຮົາມັນເບິດອາຍຸຕັ້ງແຕ່ປີກາຍນີ້ ກໍຄືເປັນເວລາປີໜຶ່ງແລ້ວ. ເພິ່ນກໍແນະນຳວ່າຕ້ອງໄປເວັບໄຊ ມີເວັບໄຊເນາະ ມີເວັບໄຊຂອງສະຖານທູດເມກາ. ເຮົາກໍໄປຕາມເວັບໄຊ ເພິ່ນແນະນຳວ່າຕ້ອງເຂົ້າໄປໃນເວັບໄຊ ໄປ make appointment ເພາະວ່າເພິ່ນ take appointment only ເພິ່ນບໍ່ take ບໍ່ມີ walk in ເນາະ ມີແຕ່ appointment only. ເຮົາກະກັບມາແລ້ວກະເຂົ້າໄປໃນເວັບໄຊ ແລ້ວກະໄປ make appointment ກະໄດ້ ມື້ທີ່ໄປ ມື້ທີ່ເຂົ້າໄປນັ້ນແມ່ນວັນຈັນ ວັນທີ 9 ແລະ the first available appointment was on the 17th ກໍຄືວັນທີ 17 ວັນທີ 17 ເປັນວັນຄານເນາະ ຊຶ່ງກໍເປັນມື້ອື່ນ ມື້ນີ້ແມ່ນວັນຈັນ ວັນທີ 16 ກໍເລີຍມາອັບເດດໃຫ້ຟັງໜ້ອຍໜຶ່ງ ອັບເດດໃຫ້ຟັງຕື່ມວ່າມີນັດ ແລ້ວກະມື້ອື່ນມີນັດໄປສະຖານທູດ ແລ້ວກະຊິຕ້ອງຖືຮູບສຳລັບເຮັດພາສະປອດ ແລ້ວກະຊິມີຄ່າຟີ 130 ຄ່າຟີສຳລັບເຮັດພາສະປອດ ເປັນປຶ້ມອັນໃໝ່ເນາະ ຊຶ່ງເຮົາກໍຍັງບໍ່ທັນໄດ້ເວົ້າ ບໍ່ໄດ້ລົມໂຕຕໍ່ໂຕກັບເຈົ້າໜ້າທີ່ ກະຟັງເບິ່ງວ່າມື້ອື່ນຊິເກີດຫຍັງຂຶ້ນ ແລ້ວກະຫຼັງຈາກທີ່ໄປສະຖານທູດກັບມາ ແລ້ວກະຊິມາເລົ່າໃຫ້ຟັງຕໍ່ເນາະວ່າ ເລື່ອງລາວຂອງຄົນທີ່ມາຕົກຄ້າງຢູ່ປະເທດລາວ ແລ້ວກະພາສະປອດເບິດອາຍຸໂດຍທີ່ບໍ່ຮູ້ໂຕມາເປັນເວລາປີໜຶ່ງ ຊິແກ້ໄຂຈັ່ງໃດ ເພິ່ນຊິອະນຸໂລມໃຫ້ສ່ຳໃດ ເພິ່ນຊິມີຂໍ້ລົງໂທດອີ່ຫຍັງເຮົາແດ່ ແລະ ສຳລັບຜູ້ທີ່ຫາກະເຂົ້າມາເບິ່ງເປັນຄັ້ງແລກກະຝາກກົດຕິດຕາມເນາະ ຝາກກົດຕິດຕາມ ຝາກກົດກະດິ່ງໄວ້ເຕືອນແດ່ ເພາະວ່າບໍ່ຢາກໃຫ້ປະສົບການນີ້ເກີດຂຶ້ນກັບຄົນອື່ນເນາະ. I make mistake and ບໍ່ຢາກໃຫ້ຄົນອື່ນ make the same mistake that I make. ກະແຊຕໍ່ໆກັນໄປເນາະ ເພື່ອຄົນອື່ນຊິບໍ່ຕ້ອງມາເຮັດຜິດຄືຂ້ອຍຫັ້ນນະ. So, you know, you guys don't make the same mistake I make. ຂອບໃຈທຸກຄົນທີ່ເຂົ້າມາຮັບຟັງຮັບຊົມ ເອົາໄວ້ ແລ້ວກະຢ່າລືມຕິດຕາມມື້ອື່ນ ຕິດຕາມເບິ່ງວ່າຫຼັງຈາກທີ່ໄປສະຖານທູດ ແລະ ເຫດການຊິເປັນຈັ່ງໃດເນາະ. ຂອບໃຈຫຼາຍໆ.